ບາຍດີ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການ JDB Channel. ພົບກັນເປັນປະຈຳຜ່ານທາງຊ່ອງທາງຂອງໂທລະພາບທີວີລາວ ແລະກໍຜ່ານທາງຂອງ Facebook Fanpage ຂອງ JDB ທະນາຄານຮ່ວມພັດທະນາ. ເຊິ່ງວ່າມື້ນີ້ພວກເຮົາຈະມີເລື່ອງລາວຂ່າວສານມາອັບເດດ, ບໍ່ວ່າຈະເປັນກິດຈະກຳ, ເລື່ອງລາວຂໍ້ມູນຂອງທະນາຄານ ພ້ອມກັບຄວາມຮູ້ດີໆໃນການເຮັດທຸລະກຳການເງິນຢູ່ທະນາຄານ JDB. ເຊິ່ງວ່າມື້ນີ້ພວກເຮົາກໍມີກິດຈະກຳ ແລະກໍໂປຣໂມຊັນດີໆມາແນະນຳລູກຄ້າອີກຄັ້ງໜຶ່ງກັນແລ້ວກັນ. ເຊິ່ງວ່າໂປຣໂມຊັນນີ້ເຮົາກໍໄດ້ນຳສະເໜີໄປຜ່ານມາໜຶ່ງຄັ້ງແລ້ວ, ເຊິ່ງວ່າເປັນໂປຣໂມຊັນ EDC JDB ພາທ່ຽວຟຣີເກົາຫຼີນັ້ນເອງ. ເຊິ່ງວ່າຊື່ໂຄງການນີ້ມີຊື່ວ່າ ຮູດປຸບ ພາທ່ຽວເກົາຫຼີທັນທີ. ເຊິ່ງວ່າກິດຈະກຳນີ້ກະຕິກາງ່າຍໆ, ມີທັງລູກຄ້າ ແລະກໍຮ້ານຄ້າທີ່ຮ່ວມລຸ້ນໄປທ່ຽວເກົາຫຼີໃນທ້າຍປີນີ້. ເຊິ່ງວ່າມື້ນີ້ເຮົາຈະມາແນະນຳສຳລັບລູກຄ້າທີ່ເປັນລູກຄ້າຂອງທະນາຄານ JDB ທີ່ມີບັດ ATM ເດບິດ ເຄຣດິດ ວີຊາ ແລະກໍບັດ ATM ຂອງ JDB ສາມາດຮ່ວມລຸ້ນທ່ຽວຟຣີເກົາຫຼີເຊັ່ນດຽວກັນ. ເຊິ່ງວ່າເງື່ອນໄຂງ່າຍໆ ແລະກໍໂຊກມີເຖິງສອງຊັ້ນດັ່ງນີ້. ໂຊກຊັ້ນທີໜຶ່ງ ທຸກຄົນສາມາດສະສົມຍອດການຊຳລະຕາມເງື່ອນໄຂທີ່ກຳນົດ ແລະກໍສາມາດແລກຮັບຂອງລາງວັນໄດ້ທັນທີ, ບໍ່ວ່າຈະເປັນໜຶ່ງຄັນຮົ່ມ, ເປັນບິກ JDB, ເປັນກະເປົາລາກ ແລະກໍເປັນກະເປົາເປ້ງາມໆຈາກ JDB ນັ້ນເອງ. ແລະໂຊກຊັ້ນທີສອງ ພຽງແຕ່ທ່ານມີລາຍການເຄື່ອນໄຫວການຊຳລະເຄື່ອງຮູດຜ່ານເຄື່ອງ EDC ຂອງ JDB ບໍ່ວ່າຈະເປັນບັດເດບິດ ເຄຣດິດ ແລະກໍບັດ ATM ທົ່ວໄປ, ທ່ານກໍສາມາດມີໜຶ່ງລາຍຊື່ເພື່ອຮ່ວມລຸ້ນໄປທ່ຽວຟຣີເກົາຫຼີໃນທ້າຍປີນີ້ເຊັ່ນດຽວກັນ. ເຊິ່ງວ່າໂຊກໃຫຍ່ແບບນີ້ ຫຼາຍຄົນເປັນລູກຄ້າ JDB ຢ່າລືມ ຢ່າລືມ ຢ່າລືມອີກຄັ້ງໜຶ່ງກໍແລ້ວກັນ. ໃຜທີ່ວ່າໄປຊຳລະຄ່າອາຫານ ຄ່າສິນຄ້າຕ່າງໆ, ຖ້າເຫັນເຄື່ອງຮູດບັດຂອງ JDB ສາມາດຊຳລະຜ່ານແລ້ວຮ່ວມລຸ້ນຟຣີເກົາຫຼີທັນທີ. ເຊິ່ງວ່າໂປຣໂມຊັນນີ້ສຳລັບທ່ານລູກຄ້າເດີ້ ແລະກໍທາງຮ້ານຄ້າກໍມີເຊັ່ນດຽວກັນ. ດຽວເຮົາຈະມາບອກໃນຄລິບວິດີໂອຕໍ່ໄປ. ເຊິ່ງວ່າມື້ນີ້ກິດຈະກຳຂອງພວກເຮົາເນັ້ນຢ້ຳກັນເລື່ອງ JDB ພາທົວຟຣີເກົາຫຼີໃນທ້າຍປີນີ້. ຖ້າວ່າທ່ານໃດຢາກຈະຮູ້ຂໍ້ມູນເພີ່ມເຕີມ ສາມາດສອບຖາມໄດ້ 1499 ຫຼືວ່າທ່ານໃດຢາກຈະຮູ້ຂໍ້ມູນແບບລະອຽດ ສາມາດເຂົ້າໄປທີ່ແຟນເພຈຂອງ JDB ທະນາຄານຮ່ວມພັດທະນາ ຢູ່ທີ່ຊ່ອງທາງຂອງ Facebook ແລະຖ້າທ່ານໃດຢາກຈະຕິດຕາມຂໍ້ມູນຍ້ອນຫຼັງກັບຄືນ ເຂົ້າໄປຕິດຕາມໄດ້ຢູ່ທີ່ຊ່ອງ YouTube ຂອງ JDB ທະນາຄານຮ່ວມພັດທະນານັ້ນເອງເນາະ. ສຳລັບມື້ນີ້ພວກເຮົາຕ້ອງໄດ້ຂໍລາໄປກ່ອນ, ອາທິດໜ້າພົບກັບຂໍ້ມູນໃໝ່ໆ ສຳລັບຮ້ານຄ້າຈະມີການຮ່ວມລຸ້ນໄປທ່ຽວເກົາຫຼີແບບໃດ ຕິດຕາມກັນໄດ້ໃນຄລິບຕໍ່ໄປ. ສຳລັບມື້ນີ້ຂໍລາໄປກ່ອນ, ສະບາຍດີ.